过去打过来，要不要兜圆角？反传，啊，这个球离身体远了一点。 ຂໍໂທດຂໍອະໄພເນາະເຈົ້າ ໃນຄວາມບໍ່ສະດວກ. ເມື່ອກີ້ນີ້ມີບັນຫາທາງດ້ານເຕັກນິກເນາະເຈົ້າ ເຮັດໃຫ້ການໄລຟ໌ສົດຕັດໄປ. WIG ເຮົາຕອນນີ້ແມ່ນເຮົານຳໄປແລ້ວເນາະເຈົ້າ ຢູ່ 2 ປະຕູຕໍ່ 1 ເດີ. 我觉得这已经可以了，扛了那么久，但是呢，扛下半场很累啊，扛下半场。铁桶阵啊，铁桶阵，破铁桶阵是世界难题。我这个队真的想快速的打开局面的话，我跟你说有一种方法是什么？远射，就是倒道进去湖里那个回做一架破就射，一架破就射。然后打一下那个守门员脱手，2.0补上。他如果想快速 ເມື່ອກີ້ນີ້ອຸປະກອນເຮົາມີບັນຫາເນາະເຈົ້າ ເຮັດໃຫ້ການໄລຟ໌ສົດເຮົາຖືກຕັດໄປ. 他们还是想用最简，他们还是想用他们的方法把倒到禁区里面。等一下，等一下，等一下，转身就应该跑直接。 他没找不急啊，对了。 他可以拖一下，等前锋再跑一点。 ຕອນນີ້ WIG ນາຄາເຮົາຂຶ້ນນຳທີມຈາກເຈົ້າພາບ ຫຼົງເຢວໄປ 2 ປະຕູຕໍ່ 1. 收2034杯嘛，2034杯，我这里是包我自己的，我弄得我是在跟大家分享，理解，去看观众直播间。 ຢູ່ທີ່ເອກ ອາເປົາ ອາເປົາ ເສືອນ້ອຍສົ່ງໃຫ້ເອກ ມາທີ່ຄິວ 11 ແຟງ ແຟງຍັງໄດ້ຢູ່ ລອງຍິງເບິ່ງຊ້ຳໄດ້ບໍ່? ໂອ້ ງາມຫຼາຍເນາະ ເປັນປະຕູທີສາມຂອງ WIG ໂດຍການຍິງຂອງນ້ອງເສືອນ້ອຍ ເບີ 6 ຂອງເຮົາ. 我几分钟前说了什么？还有没有人帮我证明一下？有没有人帮我证明一下？日本队在7号场，中国足球小将那个账号。有没有人帮我证明一下我几分钟前说了什么？我说老 ໄວ້ແອດຈະຕັດໄຮໄລມາໃຫ້ທ່ານຜູ້ຊົມໄດ້ຕິດຕາມຄືນເນາະເຈົ້າ. ຕ້ອງຂໍໂທດຂໍອະໄພໄປກ່ອນໜ້ານີ້ທີ່ເກີດເຫດຂັດຂ້ອງເນາະເຈົ້າ. ຢູ່ທີ່ເສືອນ້ອຍ ສົ່ງໄວ້ໃຫ້ແບງ ແຟງເນາະ ແຟງ ຫຼົງເຢວໄດ້ບານ ສວນຄືນມາ. 确实，那边越位了，那边。 ທີ່ເບີ 33 ອາເປົາ ເອກເຮົາວ່າຈັ່ງໃດເນາະ? ສົ່ງໃຫ້ຄິວ 15 ໂອ້ ຕໍ່ບານກັນງາມຫຼາຍ. ເອກຍິງໄກເບິ່ງ ຂ້າມຄານໄປເນາະເຈົ້າ. No flash. 有在直播呀。 มันถ่ายแล้วโบ 真的，有时候我不去当那个战术大师，有点失误。 ມີຫຼາຍເຫດການເນາະ. 说完的事情马上就实现了。 ຄິວ 11 ຍັງເປັນບານຂອງຫຼົງເຢວ. ອນນີ້ WAG ເຮົາຂຶ້ນນຳໄປ 3 ປະຕູຕໍ່ 1 ເນາະເຈົ້າ. ອຸ່ນໃຈໜ້ອຍໜຶ່ງເນາະ ແຕ່ກໍປະໝາດບໍ່ໄດ້ເຈົ້າ. ຍັງບໍ່ຟາວເທື່ອເນາະ. Thank you. ເປັນບານເຕະມຸມຂອງ WAG. ໝົດເວລາໃນຕັ້ງທີໜຶ່ງນະເຈົ້າ. ກ່ອນໜ້ານີ້ເຖິງວ່າເຮົາຈະຖືກທີມຈາກເຈົ້າພາບຕີສະເໝີໄດ້ ແຕ່ໂຄ້ດເຮົາສາມາດແກ້ເກມນະເຈົ້າ ເຮັດໃຫ້ທັບນາຄາເຮົາຂຶ້ນນຳເປັນ 3 ປະຕູຕໍ່ 1. ອນນີ້ສະກໍຢູ່ທີ່ 3 ປະຕູຕໍ່ 1 ນະເຈົ້າ. ຂໍໂທດຂໍອະໄພຫຼາຍໆ ເກີດຄວາມບໍ່ສະດວກຢູ່ຂ້າງສະໜາມເນາະ. 让把饭给你送过来。 ເພາະວ່າເນັດເຮົາກໍມີບັນຫານະເຈົ້າ ແລ້ວກໍຂໍເຊື່ອມນຳທາງຜູ້ຈັດ. ສຽງບໍ່ໄດ້ຫາຍເນາະ ແອດປິດສຽງເຈົ້າ ເພາະວ່າເພິ່ນມາປະສານງານຢູ່ຂ້າງໆແອດເນາະ ເພິ່ນຖາມຫຼາຍຢ່າງ. 有，那个，帮我问一下，栋梁哥有多的饭吗？有多饭帮我拿一份儿。啊？因为他WiFi坏了，我WiFi借给他了。啊？我看看帮我能不能整一份儿。 ແອດກໍບໍ່ມີສະມາທິປານໃດເນາະເຈົ້າ ຂໍໂທດຂໍອະໄພ. ເພາະເພິ່ນເຫັນເຮົາໄລຟ໌ຢູ່ ແຕ່ເພິ່ນກໍປ່ຽນກັນມາຖາມ. 这也是有就拿，你方便就拿一份吧。 ຖ້າມີສິ່ງໃດມາລົບກວນຫຼາຍກໍ ບາງເທື່ອເຮົາກໍບໍ່ມີສະມາທິເນາະເຈົ້າ. ແລ້ວແອດກໍບໍ່ເຫັນຄອມເມັນຫຍັງເລີຍເນາະ ເພາະວ່າບໍ່ຮູ້ວ່າຕອນນີ້ລະບົບເປັນຫຍັງ. ຖ້າບໍ່ໄດ້ອ່ານຄອມເມັນ ຫຼື ຕອບຄອມເມັນໃດໆ ກໍຂໍໂທດຂໍອະໄພເດີ້ເຈົ້າ. ເປັນທັງຝ່າຍປະສານງານ ແລະ ແກ້ໄຂບັນຫາສະເພາະໜ້າເນາະເຈົ້າ, ເຊິ່ງມີຫຼາຍສິ່ງຫຼາຍຢ່າງ ຫຼື ມີອຸປະສັກເກີດຂຶ້ນ ເຮົາກໍຕ້ອງໄດ້ຟ້າວແກ້ເນາະເຈົ້າ. 下场是沃总，我是下下一场。我现在就跟你找你拿行不？ ຖ້າເບິ່ງໄຮໄລກັນເນາະເຈົ້າ, ອັນນີ້ແມ່ນແອດຈະພະຍາຍາມຖ່າຍທອດໃຫ້ດີທີ່ສຸດ. ເຂົ້າໄປອີກ ເປັນປະຕູທີສີ່ຂອງ WIG. Yes. 浩子，帮我拿一下球员名单，我WiFi给他连着在，我走不远，就在楼梯这儿，楼梯这儿。 ຕອນນີ້ນ້ອງອະນຸສັກໄດ້ລົງໄປແລ້ວນະເຈົ້າ. 他们楼那边WiFi断了。ເພາະວ່າໄປຂໍເຊື່ອມເພິ່ນ ຕອນນີ້ເພິ່ນຊິໄປເຮັດວຽກ ເພິ່ນກໍໄປເຮັດວຽກບໍ່ໄດ້ເນາະ ເພິ່ນກໍເລີຍໂທດເຮົາເນາະວ່າໄປຂັດຂວາງການເຮັດວຽກຂອງເພິ່ນ ຕ້ອງຂໍໂທດນຳເພິ່ນເນາະ sorry, I'm so sorry. It's okay, it's okay. ເພິ່ນມານຳກັນຫຼາຍເທື່ອເນາະ ເພິ່ນກໍໄປໃສບໍ່ໄດ້ເນາະເຈົ້າ. ບານຢູ່ທີ່ຫຼົງເຢວ ໃນຕັ້ງທີສອງເນາະ ເບີ 4 ຄິວ 11 ຄິວ 15 ຍັງບໍ່ເຖິງຄິວ 11 ເນາະ. ແຟງຄືນໃຫ້ໄທເກີນ້ອຍ ຂ້າມໄປທີ່ເອກ. ວິນຫົວເລີຍເນາະຕອນນີ້. ຍັງຕໍ່ບານໄດ້ຢູ່. ໄທເກີນ້ອຍ ຄິວ 11 ສົ່ງໃຫ້ອະນຸສັກ ຄິວ 15 ວ່າຈະພິກເນາະ. ອະນຸສັກ ມື້ວານນີ້ໃນນັດຊິງຊະນະເລີດຂອງລາຍການໃບຢຽງຕຽນຄັບ ຖືວ່ານ້ອງອະນຸສັກເຮົາສ້າງຜົນງານໄດ້ຢ່າງໂດດເດັ່ນເນາະເຈົ້າ ດ້ວຍການຍິງແຮັດທຣິກໃນນັດຊິງຊະນະເລີດ. ຖືວ່າຫາໄດ້ຍາກເນາະເຈົ້າ ທີ່ຈະຍິງແຮັດທຣິກໃນນັດຊິງ. ຢູ່ທີ່ເສືອນ້ອຍ ຫາຈັງຫວະເຂົ້າໄປເນາະ. ຄິວ 15 ໄທເກີນ້ອຍ ເອກ ອະນຸສັກ ເອກ. ເປັນບານຂອງຫຼົງເຢວ ມາ ກໍຈະສົ່ງໃຫ້ເບີ 30 ເນາະ ຂ້າມຫົວມາ ໄທເກີນ້ອຍ ເສືອນ້ອຍ ເສືອນ້ອຍກັບໄທເກີນີ້ອັນດຽວກັນເນາະ ຊື່. ຄິວ 15 ແຟງວ່າຈະຊ້ຳເນາະ ແຕ່ວ່າຕິດຜູ້ຮັກສາປະຕູ ເພິ່ນຮັບໄວ້ໄດ້ ທີ່ເບີ 30 ເປັນບານຟາວເນາະ. ພອດ ຄິວ 11 ຄິວ 11 ຫາຊ່ອງຢູ່ເນາະ ເພື່ອທີ່ຈະເຈາະເຂົ້າໄປ. ອະນຸສັກ ວ່າຈະໜຶ່ງສອງກັບແຟງເນາະ ເມື່ອກີ້ນີ້. ໄທເກີນ້ອຍ ແຟງ. ເສືອນ້ອຍ ຄິວ 11 ເປັນບານຟາວເນາະ ຂອງຫຼົງເຢວ. ແອດຂໍກຳລັງໃຈຈາກທ່ານຜູ້ຊົມແດ່ເນາະ ບໍ່ເຫັນ ອາດຈະອ່ານບໍ່ເຫັນຄອມເມັນເດີ ເພາະວ່າບໍ່ຮູ້ວ່າມັນຄ້າງໄປເລີຍເນາະເຈົ້າ ບໍ່ເຫັນຫຍັງຂຶ້ນມາ ແຕ່ວ່າຮູ້ ພຽງແຕ່ຮູ້ວ່າມີກຳລັງໃຈຈາກທາງບ້ານ ກໍຈະເຮັດໃຫ້ພາກໄດ້ດີກວ່າເກົ່າເນາະ. ແອດກໍຈະພະຍາຍາມປັບປຸງເດີ ເພາະມີຫຼາຍເຫດການເກີດຂຶ້ນ ກໍຕ້ອງໄດ້ຊ່ວຍກັນແກ້ໄຂບັນຫາສະເພາະໜ້າເນາະເຈົ້າ. ບາງຄັ້ງບາງຄາວກໍຈະເຮັດໃຫ້ເສຍສະມາທິ. ມາເບິ່ງການຍິງຈຸດໂທດຂອງນ້ອງອະນຸສັກ. ໂອ້ ຖືກຜູ້ຮັກສາປະຕູ ປັດອອກໄປ. ໂຄດເສືອເພິ່ນສົ່ງສັນຍານບອກວ່າເຊົາໜຶ່ງເດີ. ອະນຸສັກສົ່ງເຂົ້າໄປ. ໂອ້ ເປັນປະຕູທີຫ້າຂອງ WIG. ຖືວ່ານ້ອງໆເຮົາຫຼິ້ນໄດ້ດີເນາະມື້ນີ້. WIG ນະຄະ ນຳທີມເຈົ້າພາບຈາກຫຼົງເຢຍໄປ 5 ປະຕູຕໍ່ 1. ຫຼົງເຢຍໄດ້ປ່ຽນໂຕ ເອົາເບີ 5 ເຂົ້າໄປ ເອົາເບີ 4 ເຂົ້າມາເນາະ. ທີ່ເບີ 30 ເບີ 30 ໂອ້ ຫຼອກຜ່ານໄທເກີນ້ອຍ ເປັນບານຟາວຂອງໄທເກີນ້ອຍເນາະ ເມື່ອກີ້ນີ້. ຫຼົງເຢຍຈະໄດ້ຍິງຟຣີຄິກ. ເຂົ້າມືຄຸນເນາະ ນ້ອງເຈົ້າຄຸນຂອງເຮົາ. WIG ເຮົາສວນກັບທັນທີ ບໍ່ປ່ອຍໂອກາດເນາະ ໃຫ້ຫຼົງເຢຍໄດ້ຄອງບານ. ຍັງເປັນບານຂອງ WIG. ເອກ ສົ່ງໃຫ້ແຟງ ມາທີ່ໄທເກີນ້ອຍ ໃຫ້ອະນຸສັກ ເປີດໃຫ້ເສືອນ້ອຍເນາະເຈົ້າ ຂໍໂທດຂໍອະໄພ ຢູ່ໄກຫຼາຍ ແອດເບິ່ງບໍ່ເຫັນເນາະ. ຢູ່ທີ່ນ້ອງອະນຸສັກ ຕໍ່ບານກັນກັບແຟງ ງາມຫຼາຍເນາະ ເຂົ້າມືຜູ້ຮັກສາປະຕູ. ອອກຂ້າງໄປ. ເປັນການເຕະແບບນັອກເອົານະເຈົ້າ. ຖ້າແພ້ກໍຄືຖືວ່າຕົກຮອບເລີຍ. ຖ້າ ສປປ ລາວເຮົາ ຫຼື WIG ນາຄາເຮົາຊະນະໃນນັດນີ້ ກໍຈະຜ່ານເຂົ້າສູ່ຮອບ 32 ທີມສຸດທ້າຍເຈົ້າ. ນັກຂ່າວກໍຖ້າສຳພາດຢູ່ເນາະ ເພາະວ່າເປັນທີມທີ່ດຶງດູດໃຫ້ຜູ້ຊົມໃຫ້ຄວາມສົນໃຈທົ່ວປະເທດຈີນເລີຍເນາະເຈົ້າ ທີ່ກຳລັງເວົ້າເຖິງ WIG ນາຄາຂອງພວກເຮົາ. ເສືອນ້ອຍ ຄືນໃຫ້ໄທເກີນ້ອຍ ແຟງພິກໄປ ສົ່ງໃຫ້ອະນຸສັກ ອະນຸສັກ ຄິວ 15 ຍັງຕິດຫຼົງເຢຍເນາະ. ຜູ້ຊົມຕອນນີ້ມັນເລີ່ມເຂົ້າມາເຕັມສະໜາມເລີຍເນາະເຈົ້າ ທັງຟາກຊ້າຍ ແລະ ຟາກຂວາ. ເພິ່ນຍັງຖ່າຍທອດສົດທົ່ວປະເທດຈີນອີກເນາະເຈົ້າ ລາຍການນີ້. ແອດສັງເກດເຫັນວ່າມີຫຼາຍກ້ອງເລີຍເນາະ ບໍ່ຕ່ຳກວ່າ 20. ໄທ ຕົວນ້ອຍສົ່ງໃຫ້ຄິວ 11 ຄິວ 11 ຢູ່ທີ່ນ້ອງອະນຸສັກ ສົ່ງຂ້າມໄປໃຫ້ຄິວ 15 ເນາະ. ຫຼົງຢວນຫຼິ້ນບານໄວເນາະ. ນາຄາເຮົາຍັງເຄຍບານໄດ້ຢູ່ ຢູ່ທີ່ເສືອນ້ອຍ ເສືອນ້ອຍ ສົ່ງບານຜິດພາດໜ້ອຍໜຶ່ງເນາະເຈົ້າ ວ່າຈະສົ່ງໃຫ້ນ້ອງອະນຸສັກ. ພອດໄດ້ບານ ຍັງສົ່ງບານພາດເນາະ ອັນຕະລາຍຫຼາຍ. ຄິວ 11 ໄທເກີນ້ອຍ ສົ່ງຂຶ້ນມາໃຫ້ ໂອ້ ມີຄົນມາຕຳແອັດຢູ່ຂ້າງຫຼັງເນາະ. ມື້ນີ້ແມ່ນຫຍັງເນາະມື້ນີ້? ເດີນທາງມາຍັງບໍ່ທັນໄດ້ພັກຜ່ອນເລີຍເນາະເຈົ້າ ແລ້ວກໍມາພາກຕໍ່ເລີຍ ເພາະວ່າອອກຈາກລາຍການໃບຢາງຕຽນ ແລ້ວກໍມາຕໍ່ທີ່ເມືອງຊູໂຈວເນາະເຈົ້າ. ອາດຈະມຶນໆໜ້ອຍໜຶ່ງເນາະແອັດ. ສົ່ງເຂົ້າມາ ໂອ້ ຫຼົງຢວນ ຄິວ 11 ສົ່ງໃຫ້ເອກ. ບານຫຼຸດໄປເນາະເມື່ອກີ້ນີ້. ຢູ່ທີ່ເສືອນ້ອຍ ໃຫ້ໄທເກີນ້ອຍ. ມີເສືອນ້ອຍ ແລະ ຍັງມີໄທເກີນ້ອຍອີກເນາະ. ຕ່າງແຕ່ພາສາເນາະເຈົ້າ, ຜູ້ໜຶ່ງແມ່ນພາສາລາວ ຜູ້ໜຶ່ງແມ່ນພາສາອັງກິດ. ຫຼົງຢວນ ຍັງບໍ່ຜ່ານ WIG ເຮົາ. ກັບມາທີ່ໄທເກີນ້ອຍ ອະນຸສັກ ສົ່ງຂ້າມໄປໃຫ້ແຟງເນາະ. ໂອ້ ຍັງລາກເຂົ້າໄປໄດ້ຢູ່ ເປັນປະຕູ ໂດຍການຍິງຂອງແຟງເນາະ ກັບຕັນເຮົາ ໃນປະຕູທີຫົກ. WIG ນະຄະ ຕົວແທນຈາກ ສປປ ລາວເຮົາ ນຳທີມຈາກເຈົ້າພາບ ສປ ຈີນ ໄປ 6 ປະຕູຕໍ່ 1. ຕອນນີ້ກຳມະການໃຫ້ພັກດື່ມນ້ຳນະເຈົ້າ. ແອັດບໍ່ຮູ້ວ່າເປັນນຳເຊື່ອມເນັດຂອງຈີນເພິ່ນບໍ່ເນາະ ເຮັດໃຫ້ບໍ່ເຫັນຄອມເມັນຂຶ້ນມາເລີຍເນາະເຈົ້າ. ເພາະວ່າຢູ່ຈີນ ບາງບ່ອນເພິ່ນໃຊ້ເຟສບຸກບໍ່ໄດ້ເລີຍເນາະເຈົ້າ, ເພິ່ນບໍ່ໄດ້ຫຼິ້ນເຟສບຸກເນາະ, ເພິ່ນສ່ວນຫຼາຍຈະໃຊ້ວີແຊັດ ຫຼື ໂຕຢິນເນາະ. ຢູ່ທີ່ຫຼົງເຢວະ ຖືກເບີ 30 ດຶງໜ້ອຍໜຶ່ງເນາະ ເມື່ອກີ້ນີ້ ຄິວ 11 ເປັນບານຂອງ WIG ສົ່ງໃຫ້ເສືອນ້ອຍ. ແຟງສົ່ງໃຫ້ເອກເນາະ ເອກມາທີ່ພອດ ພອດໃຫ້ອະນຸສັກ. ແອດອາດຈະບໍ່ລຶ້ງນຳເບີປານໃດເນາະເຈົ້າ ເພາະວ່າເບີນ້ອງໆເຮົາຄ້າຍຄືກັນກັບ U11 ເນາະ ມັນກໍເລີຍເຮັດໃຫ້ເກີດຄວາມສັບສົນໜ້ອຍໜຶ່ງເນາະເຈົ້າ. ຄິວ 15 ພິກໄປໄດ້ ໂອ້ ຊ້ຳໄດ້ບໍ່? ໂອ້ ງາມຫຼາຍ ເສືອນ້ອຍ ໃນການແອັດຊິດຂອງຄິວ 15 ເນາະເຈົ້າ ເສືອນ້ອຍຊ້ຳເຂົ້າໄປເປັນປະຕູທີເຈັດ WIG ນາຄາ ຕົວແທນຈາກ ສປປ ລາວ ນຳທີມຈາກເຈົ້າພາບໄປ 7 ປະຕູຕໍ່ 1. 7-1 right? Yes, thank you. ຄອນເຟີມອີກບາດໜຶ່ງນະເຈົ້າ ເພາະວ່າເມື່ອກີ້ນີ້ ວິນຫົວເນາະ. ສາຍຟ້າຈະໄດ້ປ່ຽນເຂົ້າໄປເນາະ ປ່ຽນເອົາຄິວ 11 ເຂົ້າມາພັກຜ່ອນ. ສະປີດເຮົາ ຢູ່ທີ່ຫຼົງເຢວະ. ອະນຸສັກວ່າຈັ່ງໃດເນາະ ລອງຍິງໄກເບິ່ງ ໂອ້ ຂ້າມຄານໄປເນາະເຈົ້າ. ທີ່ສາຍຟ້າ ສາຍຟ້າສົ່ງຄືນໃຫ້ນ້ອງລູເນາະ ລູ ປ່ຽນເອົາລູເຂົ້າໄປເຊັ່ນກັນເນາະ. ພີ່ແຟງສົ່ງໃຫ້ເສືອນ້ອຍ ເສືອນ້ອຍໃຫ້ໄປທີ່ສາຍຟ້າ ອອກຫຼັງໄປເນາະເຈົ້າ ສົ່ງຍາວເກີນໄປ. ເສືອນ້ອຍຍັງໄດ້ຢູ່ ເອົາອອກໄປຊ້ຳເນາະ ຂໍໂທດຫຼາຍໆ. ອັນນີ້ບັງນະເຈົ້າ ອີ່ຫຍັງກໍ ບອນກັ້ງຫວາ. ແຟງສົ່ງໃຫ້ອະນຸສັກ ໃຫ້ກັບຄິວ 15 ຄິວ 15 ສົ່ງເຂົ້າ ໂອ້ ງາມ ອຸ້ຍ ໜ້າເສຍດາຍເນາະ ລູກເມື່ອກີ້ນີ້. 第二场是进第二个。 32， ຢູ່ທີ່ສາຍຟ້າ ສົ່ງໃຫ້ເສືອນ້ອຍ ເສືອນ້ອຍໃຫ້ກັບອະນຸສັກ ອະນຸສັກຫາຈັງຫວະເນາະ ຄືນໃຫ້ແຟງກ່ອນ ຄິວ 15. ຄິວ 15. ທີລູ ພອດ ແຟງ ແຟງຍັງໄດ້ຢູ່ ຜ່ານເຂົ້າໄປ ສົ່ງມາໃຫ້ທີ່ສາຍຟ້າ ຖືກຫຼົງເຢສະກັດອອກໄປນະເຈົ້າ. ນ້ອງອະນຸສັກ ຄິວ 15 ໂອ້ ຍິງເຂົ້າໄປງາມຫຼາຍນະເຈົ້າ. ນຳໄປ 8 ປະຕູຕໍ່ 1 ສຳລັບ WIG ນາຄາ. ຫົງເຢເປີດບານ. ສາຍຟ້າ ໃຫ້ລູ ລູໃຫ້ກັບແຟງ ແຟງວ່າຈະສົ່ງໃຫ້ຄິວ 15 ແຕ່ບໍ່ເຖິງເນາະ ຢູ່ທີ່ນ້ອງອະນຸສັກ ອະນຸສັກກັບໄປທີ່ຄິວ 15 ຫຼອກບານເນາະ ຍັງບໍ່ຜ່ານ ພອດຂຶ້ນມາຊ່ອຍ ທີ່ແຟງ ເສືອນ້ອຍ ໂອ້ຍ ສາຍຟ້າ ພອດ ສາຍຟ້າ ແຟງຍັງຕິດກອງກາງ ເບີ 7. ຄິວ 15 ຍັງຕິດຫຼົງເຢ ຫຼົງເຢເນາະເຈົ້າ ເພິ່ນວ່າຕ້ອງໄດ້ອອກສຽງໜ້ອຍໜຶ່ງ ແປວ່າມັງກອນ ເພິ່ນວ່າ ເປັນບານຟາວຂອງ WIG. ສົ່ງຍາວເຂົ້າໄປ WIG ໄດ້ບານຄືນມາເນາະ ໂດຍນ້ອງສາຍຟ້າ ສົ່ງໃຫ້ເສືອນ້ອຍ ໃຫ້ກັບແຟງ ແຟງ ອະນຸສັກ ອະນຸສັກ ຍັງບໍ່ຜ່ານກອງຫຼັງເຂົາເຈົ້າເທື່ອເນາະ. ເບີ 4 ໜ້າຈະແມ່ນຕາວັນນະເຈົ້າ ເພາະວ່າຢູ່ໄກຫຼາຍເດີ ແອດອາດຈະເບິ່ງບໍ່ເຫັນນະເຈົ້າ. ຕອນນີ້ເລກງາມເລີຍເນາະ ເລກກັບຕັນທີມເລີຍເນາະ 8 ເນາະ ເຮົາ 8-1. ຄິວ 15 ສົ່ງຂ້າມຟາກມາໃຫ້ສາຍຟ້າ ສາຍຟ້າ ເສືອນ້ອຍ ເສືອນ້ອຍ ສາຍຟ້າ 6 7 ເນາະ ເພິ່ນ 6 ກັບ 7 ອະນຸສັກ ໂອ້ ຕິດຫຼົງເຢ. ທາງລຸ່ມແມ່ນເພິ່ນໄດ້ກຽມລາງວັນມາໃຫ້ MVP ສຳລັບມື້ນີ້ແລ້ວເນາະເຈົ້າ. ມາເບິ່ງກັນວ່າ ທັບນາຄາເຮົາຈະເປັນຜູ້ໃດເນາະ ທີ່ວ່າໄດ້ຮັບ MVP ໃນນັດທີ 2 ນີ້. ກ ກ່ອນໜ້ານີ້ນັດທີໜຶ່ງແມ່ນນ້ອງໄທເກີນ້ອຍ ນ້ອຍສົມສີນະເຈົ້າ ເປັນຜູ້ໄດ້ຮັບລາງວັນ. ຫຼັງຈາກເຕະນັດນີ້ແລ້ວເນາະເຈົ້າ ທາງນັກຂ່າວເພິ່ນກໍຂໍສຳພາດນະເຈົ້າ ຂອງສປຈີນເອງມາ ຢາກສຳພາດສະໂມສອນຂອງພວກເຮົາວ່າ ຕອນນີ້ແມ່ນໄດ້ຮັບຄວາມສົນໃຈເປັນອັນດັບໜຶ່ງໃນລາຍການເນາະເຈົ້າ. 因为他其实输过来也算是 也是这个。 对，对，Vapor，Vapor。 ຕັ້ງແຕ່ຍ່າງເຂົ້າມາແລ້ວເນາະເຈົ້າ ຈະມີ FC ມາຂໍຖ່າຍຮູບເດີ້ ເຕັມເລີຍເນາະ. ແອດກໍຮູ້ວ່າແອດມີ FC ຈີນເນາະ ຂະໜາດວ່າຢູ່ເທິງທີ່ບໍ່ມີໃຜເຫັນ ກໍຍັງມີຄົນແນມຢູ່ເນາະ. ທີ່ຢູ່ທີ່ນ້ອງອະນຸສັກ ປະທານເຮົາກໍມີ FC ເຕັມເລີຍເນາະເຈົ້າ ເພິ່ນຂໍຖ່າຍຮູບຕັ້ງແຕ່ທາງເຂົ້າມາເລີຍ ໂດຍສະເພາະນ້ອງອະນຸສັກເນາະ. ໂອ້ ຍັງບໍ່ມີໃຜຊ້ຳເທື່ອມື້ກີ້ນີ້. ລູ ອະນຸສັກ ຫຼາຍທີມທີ່ເຕະແລ້ວ ແລະ ຈົນຕ້ອງເຂົ້າມາໃຫ້ການຕິດຕາມ ວ່າລາວວົວເປັນທີມທີ່ແຂງແກ່ງອີກທີມໜຶ່ງນະເຈົ້າ ເພາະທາງເຈົ້າຂອງລາຍການເອງກໍໄດ້ປະກາດລົງໄປກ່ອນໜ້ານີ້ແລ້ວວ່າ ຕົວເຕັງເລີຍເນາະ ຈາກ ສປປ ລາວ ເຮັດໃຫ້ໄດ້ຮັບຄວາມສົນໃຈ. ເຈົ້າຂອງລາຍການແມ່ນມາຂໍມາລົມປະທານຖ້າແລ້ວເນາະ ຕອນນີ້. ມາລຸ້ນເບິ່ງວ່າຈະເປັນອີກປະຕູໜຶ່ງຫຼືບໍ່ ຂອງນ້ອງອະນຸສັກ. ອະນຸສັກຍິງເຂົ້າໄປ ໂອ້ ຂ້າມຄານໄປໜ້ອຍໜຶ່ງນະເຈົ້າ ໜ້າເສຍດາຍ. ໝົດເວລາໃນນັດທີສອງ WIG ນາຄາ ຕົວແທນຈາກ ສປປ ລາວ ເອົາຊະນະທີມຈາກເຈົ້າພາບ ຫຼົງເຢວ ຈາກ ສປ ຈີນ ໄປ 8 ປະຕູຕໍ່ 1 ສາມາດຜ່ານເຂົ້າຮອບໄປ ຜ່ານເຂົ້າຮອບ 32 ທີມນະເຈົ້າ. U12 ເຮົາກໍຖືວ່າສ້າງຜົນງານໄດ້ດີເຊັ່ນດຽວກັນນະເຈົ້າ ບໍ່ນ້ອຍໜ້າ U11 ຂອງເຮົາເລີຍ. ມາເບິ່ງເນາະວ່າມື້ນີ້ແມ່ນໃຜຈະເປັນ MVP. Over. Yes. Over. Almost. It's over. Yes. Can you wait around 5 minutes? Okay, sorry. ເພາະວ່າເພິ່ນຢາກປິດໄລຟ໌ແລ້ວເນາະເຈົ້າ ເພາະວ່າເຮົາຢືມເນັດເພິ່ນເນາະ ຄັນເພິ່ນອອກໄປ ເຮົາກໍຈະບໍ່ມີເນັດແລ້ວເນາະເຈົ້າ ກໍແອດກໍເລີຍຂໍເວລາເພິ່ນອີກ 5 ນາທີ ເພື່ອຈະໄດ້ຮູ້ວ່າແມ່ນໃຜໄດ້ MVP. ເຈົ້າຂອງລາຍການມາຂໍກອດນ້ອງອະນຸສັກເລີຍເນາະເຈົ້າ. ເພິ່ນມັກຫຼາຍ ເພາະວ່າເມສຊີລາວ ທີໜຶ່ງໃນດວງໃຈຂອງເພິ່ນ. ເພິ່ນເຄີຍຢືມຕົວນ້ອງອະນຸສັກເຮົາໄປເຕະໃຫ້ກັບທີມ Chinese Football Boys ໃນປີຜ່ານມາເນາະ ປີ 2025 ໃນລາຍການ Brava ຖ້າແອດຈື່ບໍ່ຜິດກະທີ່ປະເທດສະເປນເນາະ. ຮູ້ສຶກປະທັບໃຈຫຼາຍເນາະ ແລະກະດີໃຈເນາະທີ່ເຫັນພາບເມື່ອກີ້ນີ້ ກອງເຊຍຂອງ ສປ ຈີນ ຕົບມືເຖິງຊົມເຊີຍໃຫ້ກັບຄວາມເກັ່ງຂອງ WIG ນາຄາເຮົານະເຈົ້າ. ອ້ອມສະໜາມເລີຍ. ແອດອາດຈະປິດໄປເບະໜ້ອຍໜຶ່ງ ແລ້ວຄ່ອຍກັບມາໃໝ່ເນາະເຈົ້າ ເພາະວ່າເພິ່ນຕ້ອງການເນັດແລ້ວ. ຮູ້ສຶກພູມໃຈ ແລະ ດີໃຈທຸກຄັ້ງນະເຈົ້າ ທີ່ໄດ້ຮັບການຍອມຮັບຈາກປະເທດມະຫາອຳນາດຢ່າງ ສປ ຈີນ. ນີ້ກໍແມ່ນເຈົ້າຂອງລາຍການນະເຈົ້າ ມິສເຕີ ດົງລູ ຫຼື ຕົງລູນະເຈົ້າ ເປັນຜູ້ທີ່ມີຊື່ສຽງໃນ ສປ ຈີນ ເລີຍເນາະ ກ່ຽວກັບການເປັນນັກພາກທີ່ມີຊື່ດັງ ນັກພາກກິລາເນາະ ໂດຍສະເພາະກິລາບານເຕະນະເຈົ້າ ແລະ ຍັງເປັນເຈົ້າຂອງສະໂມສອນ Chinese Football Boys ລວມເຖິງເຈົ້າຂອງລາຍການນີ້ເຊັ່ນດຽວກັນນະເຈົ້າ. ເພິ່ນໄດ້ປະກາດເຕືອນທີມອື່ນໆແລ້ວເນາະເຈົ້າ ວ່າໃຫ້ລະວັງທີມຕົວເຕັງຈາກ ສປປ ລາວເດີ ເພິ່ນວ່າ. ໂອ້ ນ້ອງແຟງເຮົາເປັນ MVP ເນາະ ໃນນັດນີ້. ດີໃຈເນາະ ຊົມເຊີຍນ້ອງຫຼາຍໆ. ເກັ່ງຫຼາຍ ແຟງ ແສງສຸລິນທາຂອງເຮົາເນາະ. ເຊິ່ງໃນນັດທຳອິດ ລະລາງວັນ MVP ເປັນຂອງນ້ອງໄທເກີນ້ອຍ ນ້ອຍສົມສີເນາະ ຫຼານໂຄດເສືອ. ສ່ວນໃນນັດນີ້ເປັນນ້ອງແຟງ ແສງສຸລິນທາ ເປັນ MVP ຂອງນັດທີສອງ. ຫຼັງຈາກຈົບເກມນີ້ເນາະ ອອກໄປແມ່ນສຳນັກຂ່າວຫຼາຍຊ່ອງເນາະ ເທົ່າທີ່ເບິ່ງນີ້ເນາະເຈົ້າ ມີຟາກນີ້ກະມີບໍ່ຕ່ຳກວ່າສອງສາມກ້ອງເນາະເຈົ້າ. ຢູ່ຟາກມັນອີກເນາະ ອີກເບື້ອງໜຶ່ງອີກ ທັງລຸ່ມອີກເນາະ ທັງຫຼັງແອດອີກ ເພາະວ່າເປັນລາຍການທີ່ຜູ້ຄົນໃຫ້ຄວາມສົນໃຈທົ່ວປະເທດນະເຈົ້າ ເພາະວ່າເປັນລາຍການລະດັບຊາດ. ຊິນຈຽນຢວນນີ້ມີເປົ້າໝາຍວ່າເປັນລາຍການເນາະ ທີ່ຈະສ້າງຮຸ່ນອາຍຸບໍ່ເກີນ 12 ປີ ຮຸ່ນນີ້ເນາະ ເພື່ອຕໍ່ຍອດໃຫ້ໄປເຖິງບານໂລກໃນປີ 2034 ນະເຈົ້າ. ຊື່ລາຍການເພິ່ນຈຶ່ງມີຄຳວ່າ 2034 ໃນຫັ້ນນະເຈົ້າ. ເຈົ້າ ຕໍ່ໄປແອດຈະຂໍອະນຸຍາດປິດໄລຟ໌ໄປນະເຈົ້າ ເພາະວ່າຜູ້ປະສານງານຂອງເພິ່ນແມ່ນເພິ່ນຈະຕ້ອງໄປແທ້ໆແລ້ວເນາະ. ເຮົາກໍຕ້ອງຂໍໂທດຂໍອະໄພໃນຄວາມບໍ່ສະດວກນະເຈົ້າ. ສຸດທ້າຍນີ້ແອດຂໍກ່າວຄຳວ່າສະບາຍດີ.